ໄປ ໄປ ພີ່ນ້ອງ ໄປ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີກັນຊ່ວງແລງໆ ບັດນີ້ກໍໄດ້ ໂອ້ ເບິດສູ່ຜູ້ສູ່ຄົນເນາະ. ເອົາ ພີ່ນ້ອງ ພໍດີບ່າວລີກຳລັງແລ່ນລົງໄປສະຫວັນກ່ອນພີ່ນ້ອງເອີຍເນາະ. ພໍດີທາງອ້າຍບ່າວຕຽງເພິ່ນແຈ້ງມາ ບອກວ່າທາງຊິພາແມ່ເຂົ້າໂຮງໝໍອີກແລ້ວວ່າຊັ້ນ ມາຫາໂຮງໝໍດ່ວນວ່າຊັ້ນພີ່ນ້ອງເອີຍເນາະ. ເຂົ້າມາໂຮງໝໍອີກກ່ອນ ໂອ້ຍ ພີ່ນ້ອງເອີຍ ແຕ່ວ່າເປັນໂຮງໝໍຢູ່ໃນລາວເຮົານີ້ນະ ເປັນໂຮງໝໍ ໜ້າຈະເປັນໂຮງໝໍເອກະຊົນແຫ່ງໜຶ່ງຢູ່ໃນເມືອງສະຫວັນນະເຂດນີ້ແຫຼະ. ໄປ ດຽວຊິເຂົ້າໄປເບິ່ງນຳກັນ ເພາະວ່າແມ່ເພິ່ນເມື່ອຍນະພີ່ນ້ອງ ເມື່ອຍ ແລ້ວກະທ້ອງອືດ ແລ້ວກະອີ່ຫຍັງຫຼາຍຢ່າງ ເປັນຫຼາຍຢ່າງຢູ່ ຄືເວົ້າຫັ້ນແຫຼະ. ບາດນີ້ລະກິນຫືດກິນຢາຫຍັງລົງມັນບໍ່ເຊົາ ກໍຕ້ອງຮຸບມາໂຮງໝໍອີກພີ່ນ້ອງເອີຍເນາະ. ໄປ ໄປເບິ່ງກ່ອນພີ່ນ້ອງເອີຍ ເດີນທາງໄປນຳກັນ ມາຄົນດຽວ ບ່າວລີກໍໄດ້ ບໍ່ຮູ້ວ່າຊິເປັນຈັ່ງໃດເນາະ. ຊິໄດ້ນອນໂຮງບານບໍ່ ຫຼືວ່າຊິແນວໃດຈັ່ງໃດ ຫຼືວ່າຊິກັບບ້ານບໍ່ ຫຼືແນວໃດ ກະໄປເບິ່ງຜົນສະຫຼຸບນຳກັນເດີພີ່ນ້ອງເດີ. ໂອ້ຍ ເມື່ອຍເລີຍພີ່ນ້ອງເອີຍ ເອົາ ທ່ຽວເຂົ້າແຕ່ໂຮງບານ ແທບຈະວ່າທຸກມື້ ເອົາຊື່ໆ. ມື້ວານນີ້ກໍພາແມ່ນ້ອງຢູລິເພິ່ນໄປສີດຢາ ພີ່ນ້ອງເອີຍ ອັນນັ້ນກໍໄດ້ ພາໄປຕໍ່ຢາ ເປັນໂລກກະເພາະ ໄຄແນ່ຢູ່ໂຕນະ ນາງແມ່ ພີ່ນ້ອງເອີຍ. ແມ່ເພິ່ນນີ້ຖືວ່າ ໂອ້ຍ ລາວກໍເມື່ອຍແຮງຫັ້ນແຫຼະ ຈັກຊິເປັນແນວໃດ. ໄປ ໄປເບິ່ງນຳກັນພີ່ນ້ອງເອີຍເນາະ. ໄປ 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 ພາໄປເບິ່ງຢູ່ໂຮງໝໍພຸ້ນແຫຼະ ຫຼືວ່າໂຮງພະຍາບານເນາະພີ່ນ້ອງເນາະ. ອັນແລ້ວຈັ່ງວ່າກັນ ເຈົ້າ ເຈົ້າ. ໄປພີ່ນ້ອງ ໄປ ມາຮອດແລ້ວນະ ໂຮງໝໍສະຫວັນນະເຂດ ໂຮງໝໍສະຫວັນນະເຂດນະ ຂໍອະໄພ ຮ່າໂອຍ ນອໂນຍ ເອກໂນຍ ທອໂນຍ ຮ່າໂນຍບໍ ຖືວ່າເປັນໂຮງໝໍເອກະຊົນພີ່ນ້ອງເອີຍ ບໍ່ເຄີຍມາຈັກເທື່ອເນາະ. ກະລອງມາເບິ່ງວ່າຊັ້ນ ແຕ່ວ່າໄດ້ຍິນທາງບ່າວຕຽງເວົ້າຄ່າວໆວ່າເປັນໂຮງໝໍໄທລາວວ່າຊັ້ນເນາະ. ທີ່ເຮົາເຄີຍປິ່ນປົວມາໂຮງໝໍລາວຫວຽດ ແຕ່ວ່າອັນນີ້ເປັນໂຮງໝໍໄທລາວວ່າຊັ້ນພີ່ນ້ອງ ມີຄົນໄທນຳ ເປັນໝໍໄທ ມີອີ່ຫຍັງຕ່າງໆແຫຼະ ໄທກັບລາວປະສົມກັນ ມາຢູ່ນຳກັນວ່າຊັ້ນພີ່ນ້ອງເອີຍເນາະ. ໄປ ດຽວຊິເຂົ້າໄປເບິ່ງອາການແມ່ກ່ອນ ບ່າວລີກໍໄດ້ ຢູ່ໃກ້ໆນີ້ເດີພີ່ນ້ອງ ໂຮງໝໍເພິ່ນກໍຢູ່ໃກ້ໆຕະຫຼາດຫຼັກ 8 ນີ້ແຫຼະເນາະ. ພີ່ນ້ອງຄົນໃດເປັນ FC ຢາກມາຢ້ຽມມາຢາມກໍມາຈອບມາແນມນຳກັນພີ່ນ້ອງເອີຍເນາະ. ໄປ ລົດກໍຈອດຢູ່ນີ້ແຫຼະພີ່ນ້ອງເອີຍ ຜູ້ຄົນກໍບໍ່ຄ່ອຍປານໃດ ບາງໆເນາະ. ຄຳວ່າເອກະຊົນນີ້ ຄົນບໍ່ຄ່ອຍມີປານໃດ. ໂດຍ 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 ມາຮອດແຕ່ເຫິງເຕີບແລ້ວບໍ່? ກະສັກພັກ ກະບໍ່ຄັກປານໃດແຫຼະ ມາຄື ເປັນຈັ່ງໃດຄືຕັດສິນໃຈມານີ້? ກະ ມີຄົນບອກມາບໍ່ ຫຼືວ່າ? ບໍ່ ກະຄືແບບວ່າຢາກລອງເບິ່ງຫັ້ນນະ ເຮົາກະ ຜ່ານເລື້ອຍຢູ່ເນາະ. ແມ່ນ ຜ່ານເລື້ອຍຢູ່ ແຕ່ວ່າ ຄືແບບວ່າ ມັນບໍ່ຈັກທາງໄປນະ ເວົ້າງ່າຍໆ ຄືຊິຫັ້ນແຫຼະ ໄປຄລີນິກປະຈຳລາວຫັ້ນ ຖ້າບໍ່ຊັ້ນກະຊິຂ້າມມົກ ບາດນີ້ວ່າຊິຂ້າມມົກ ບາດນີ້ມັນກະສຸກເສີນ ເພາະລາວຈະໄປດຽວນີ້ ດຽວນີ້ມັນແໜ້ນ ດຽວນີ້ມາ ຕັ້ງປ້າຕາປ້າແຕກໍບໍ່ເອົາເອກະສານມາຫຍັງມານະ ກັບໄປກໍຄືເກົ່າ ກໍເລື້ອຍນີ້ເນາະ. ກໍລອງ ເລີຍວ່າແວະຕົງນີ້ ທີ່ຄິດໄວ້ສອງໝ່ອງສາມໝ່ອງໄວ້ ຄຳບໍ່ອັນນີ້ກໍແມ່ນລາວຫວຽດຫັ້ນກັບອັນນານາຊາດຫັ້ນວ່າ ແຕ່ບັດເຮົາເຄີຍໄປແລ້ວ ອັນນັ້ນນີ້ກໍມານີ້ລອງເບິ່ງ. ແຕ່ນີ້ເພິ່ນກະບໍລິການດີຢູ່ພີ່ນ້ອງເອີຍ ແລ້ວກໍຈັ່ງຕິດຕາມເບິ່ງນຳກັນເນາະ. ໄຄຢູ່ລະວ່າອາການລາວກໍໄດ້ ກໍດີຂຶ້ນແດ່ແລ້ວ ຕອນນີ້ມາກໍບໍ່ໄດ້ສຽບບໍ່ໄດ້ຍິງ ເພາະເພິ່ນໃສ່ຢາເດ້. ເພິ່ນກວດວ່າເຫັນມັນມີເຊື້ອ ຕົວຕິດເຊື້ອໃນລຳໄສ້ ເພິ່ນກໍເອົາຢາໃສ່ເລີຍ. ທຶນຢາໃສ່ເລີຍເນາະ. ພີ່ນ້ອງ ຫຼົບອອກຫຼົບເຂົ້າ ແຕ່ເອົາໄປມາຊິນັບໃຫ້ມັນຄູ່ເລີຍໂຮງບານນີ້ເນາະ. ຈັ່ງວ່າ ອັນນີ້ ອັນນີ້ກໍບໍ່ເຄີຍມາກໍໄດ້ມານີ້ພີ່ນ້ອງເອີຍ. ແມ່ນ ໄປຕໍ່ໄປກໍ ແຕ່ນານາຊາດນະ ບ່າວລີໄປແລ້ວ ອັນນີ້ຍັງບໍ່ໄດ້ມາ. ນານາຊາດພາພໍ່ເຖົ້າໄປຕອນນັ້ນກໍ ໄປ ລາວກໍໄປນານາຊາດ. ເຄີຍໄປແລ້ວຕິ? ໄປ ໄປສອງເທື່ອ ແຕ່ວ່າບໍ່ໄດ້ນອນເນາະ. ບໍ່ໄດ້ນອນ. ຍັງແຕ່ລາວຫວຽດດຽວນີ້ນະ ທັນໄດ້ຄາເຂົ້າຈັກເທື່ອ. ບໍ່ໄດ້ເຂົ້າຈັກເທື່ອເນາະ ໄອ້ລາວຫວຽດເນາະ. ຈັ່ງໃດພີ່ນ້ອງເອີຍ. ໄປ ແນວໃດກໍຈັ່ງວ່າກັນ ດຽວຊິເຂົ້າໄປຢ້ຽມລາວກ່ອນ. ໂດຍ ໂດຍ ເຂົ້າໄປຢ້ຽມຢາມເບິ່ງລາວໃນ ຢູ່ນອນ ຄືຊິໄດ້ນອນຢູ່ພີ້ແຫຼະ ມື້ນີ້ກໍໄດ້ ເພິ່ນໃຫ້ນອນວ່າຊັ້ນ ເພິ່ນໃຫ້ນອນຢູ່ໂຮງໝໍພີ້ ຕິດຕາມອາການເບິ່ງກ່ອນ ນ້ອງເນາະ. ໄປ ເຈົ້າຊິໄປຫາກິນເຂົ້າບໍ່? ບໍ່ແລ້ວ ກໍໄປຊື້ມາກິນນີ້ແຫຼະ. ແລ້ວກໍ ກິນນຳກັນ. ໂອເຄ ໂອເຄ ຊິເຂົ້າໄປເດີ ຊິໄປຖ້າຢູ່ຫ້ອງເດີ. ໂດຍ ໂດຍ ເພື່ອໄປຢ້ຽມແມ່ກ່ອນ ພີ່ນ້ອງ ຈັ່ງວ່າກັນ. ມາ ເປັນຈັ່ງໃດ ເປັນຈັ່ງໃດ? ລາວໄດ້ຍິນສຽງນີ້ບໍ່ໄດ້ລາວ ຮະ? ລາວໄດ້ຍິນສຽງນີ້ບໍ່ໄດ້. ໂອເຄ ໂອເຄ. ເອົາໃສ່ນີ້ບໍ່ ຫຼືວ່າເອົາ ມາ ພີ່ນ້ອງ ມາເບິ່ງແມ່ກ່ອນບາດນີ້ ທີ່ທາງກຳລັງຮັບປະທານອາຫານພໍດີເນາະ. ທາງເພິ່ນເອີ້ນຫຍັງເກາະ ຢູ່ບ້ານເຮົາ ຢູ່ໄທເອີ້ນພະຍາບານບໍ ແມ່ນບໍ? ເອີ້ນ ພະຍາບານ ເອີ້ນພະຍາບານ ເພິ່ນມາບໍລິການແກະໄຂ່ປ້ອນໃຫ້ຫຍັງໃຫ້ຄັກແນ່ ພີ່ນ້ອງເອີຍເນາະ. ສະບາຍດີເດີເຈົ້າ ສະບາຍດີ. ກິນແຊບຢູ່ບໍ່ແມ່? ແຊບໜ້ອຍໜຶ່ງ ແຊບໜ້ອຍໜຶ່ງ ຍັງບໍ່ແຊບຫຼາຍ ແຊບຫຼາຍຍັງ ຫາກໍມາຮອດວ່າແຊບໜ້ອຍໜຶ່ງ ກໍຄືຊິບໍ່ແຊບປານໃດ. ຂອບໃຈເດີເຈົ້າ ຂອບໃຈຫຼາຍໆ ເພິ່ນມາບໍລິການເອົາເຂົ້າເອົາ ແຕ່ວ່າອັນນີ້ກິນບໍ່ໄດ້ດອກ. ໄດ້ບໍ່? ບໍ່ໄດ້ເດ້ນີ້ ມັນຫວານ ຕ້ອງໃຫ້ຄົນປົກກະຕິກິນອັນນີ້. ແຕ່ອັນນີ້ໄດ້ຊະບໍ? ໂຕນີ້ໄດ້ບໍ? ບໍ່ມັກສົ້ມ. ອັນນີ້ໝູຢອງ ອັນນີ້ ນີ້ໝູຢອງ ແຕ່ກໍຫວານໄດ໋ລະ. ຫວານຢູ່ ກິນແບບຕົ້ມເຂົ້າຕົ້ມເດ້. ກິນກັບເຂົ້າຕົ້ມ ໄຂ່ກັບພໍດີເປັນໄຂ່ມະຕູມ. ໄຂ່ລວກ. ລວກກັນເອົາໄຂ່ມັນຕິດເປືອກ. ທ່ຽວເຂົ້າແຕ່ໂຮງໝໍພີ່ນ້ອງເອີຍ. ກິນ ຮອດຍາມຮອດຊ່ວງມັນນະ. ຖືວ່າເຮົາຢູ່ຫ້ອງເຮົາ ຫ້ອງພິເສດ ອັນນີ້ກໍໄດ້ ເປັນຫ້ອງແອຄັກແນ່ພີ່ນ້ອງ ແຕ່ວ່າຄ່າຫ້ອງກໍຊິຖືກກວ່າບາງທີ່ຢູ່ເນາະ. ຫ້ອງກໍນອນໄດ້ຢູ່ປະມານສີ່ຫ້າຄົນ. ນີ້ບໍ່? ເພິ່ນໃຫ້ພອງບໍ່? ຕ້ອງພອງນ້ຳກິນ. ພອງໄວ້ແລ້ວ. ຄືກັນກັບຢູ່ມຸກເນາະ ເພິ່ນໃຫ້ພອງກິນປະມານ ແຕ່ຢູ່ມຸກຊິໜ້ອຍກວ່ານີ້ ໜ້ອຍ ອັນນີ້ຫຼາຍຢູ່ ຖືວ່າຫຼາຍນີ້ ເປັນຊິເຄິ່ງກະຕິກ. ຕົວພັນຊີຊີບໍ່? ພັນບໍ່? ພັນ. ພັນ. ທ້ອງວ່າກິນຫຍັງກໍມັນຈຸກ. ແມ່ນເດ້. ກິນທີລະໜ້ອຍ. ຄ່ອຍໆຊຽນລົງ. ມັນຄ້າຍໆທ້ອງຕື່ນເຂົ້າຫັ້ນນະ ຄັນວ່າເວົ້າພາສາເຮົາງ່າຍໆ ຫິວເຂົ້າແຮງໆ ແລ້ວມັນໂມບລົງ. ລາວຢູ່ບ້ານລະອາການລາວຊິໄປນອນເຝົ້າຍາມມື້ຄືນກໍລາວເຈັບທ້ອງ ພີ່ນ້ອງເອີຍ ເຈັບທ້ອງແລະນອນກໍບໍ່ຫຼັບ. ເອີ ສົດຄາບ່ວງ ຈຶ່ງມັກແກະ ມັກກິນອັນນັ້ນນະ ນີ້ເບິ່ງ. ອໍ ຊິຫຼາຍເນາະ ເນາະ. ໂອ້ຍ ໄຂ່ ໄຂ່ເຫຼືອງມັນລົງແລ້ວເດ້ບາດນີ້ ເປັນໄຂ່ ກິນໄດ້ບໍ່ໂຕນີ້? ກິນໄດ້ຢູ່ໜ້ອຍ. ແຕ່ວ່າລາວຢາກໄດ້ຕຽງແບບນີ້ໄປຈັກເນາະ ມານອນຢູ່ເຮືອນ ຄືຊົງຊິຄັກແທ້. ເອົ້າ ມີໝ່ອງກິນເຂົ້າ. ຖາມລາວຕິ. ເອົາ ຄັກໄດ໋ນີ້. ຖາມລາວເອງແລ້ວ ເອົາບໍ່ເນາະ ຊື້ໃຫ້ນັ່ງກິນເຂົ້າກັບຕິ. ຫາຊື້ຍາກອີກເດ້ນີ້ນະ ຂອງໂຮງບານເພິ່ນນີ້. ມັນບໍ່ໄດ້ແມ່ນຖືກໆເດ້. ເອົາເລື່ອງຢູ່. ເວົ້າ ບໍ່ຢາກໄດ້ມັນ. ໄປເຫັນມັນລົດຂຶ້ນໃນກູ້ໄພມັນບໍ່ນະ. ເອົ້າ ມັນສະບາຍເນຍ ກິນເຂົ້າແປັບໆ ແຕ່ບັດລີ້ນເຈົ້າກໍຮູ້ຈັກຢູ່ ແນວເຜັດ ແນວສົ້ມ ແນວຫວານກໍປົກກະຕິຢູ່ຕິ. ໂອ້ ທັນດັກເນາະ ແນວບໍ່ແຊບມັນກໍຮູ້ຄືຫຍັງ. ມັນຮູ້ ມັນຮູ້. ເຫັນເວັບອັນ ເວັບອັນນັ້ນມາໃຫ້ກິນ ຍັງບໍ່ໄດ້ຈັກຄຳເລີຍເຊົ້ານີ້ວະ. ມັນຮູ້ແຕ່ແນວບໍ່ແຊບ ຮູ້ແຕ່ແນວບໍ່ແຊບບໍ່? ເອີ ແກະອັນນີ້ແກະໜອດມັນເນາະ. ມືກໍບໍ່ຄ່ອຍນັ້ນຈ້ະ ດຳມາລະແຂນກໍບໍ່ ສີດຢາ. ເອົາ ແທງເລືອດ ມັນກໍແທງເລືອດ ມັນກໍແທງເລືອດ ມັນນະ. ເລືອດກໍ 25 ເກືອບ 26 ເປີເຊັນ ເພິ່ນບອກຢູ່ນີ້. ມັນກໍຫຼາຍແລ້ວເດ້. ຫຼາຍແລ້ວເຕີມ. ແຕ່ກີ້ນັ້ນ 18 ກໍຖືວ່າຕົງຢູ່ເປະຢູ່ພີ່ນ້ອງເອີຍ. ໄປຕວດຢູ່ໄທກະ ແຕ່ກີ້ນະ 18 ທາງອາຈານໝໍເພິ່ນບອກວ່າຊິເຕີມໃຫ້ຈັກສອງຖົງ ຖົງໜຶ່ງນີ້ມັນຊິໄດ້ຢູ່ປະມານ 3 ເປີເຊັນ ປະມານນີ້ ແຕ່ວ່າມັນກໍຂຶ້ນມາ 20 ປາຍກໍຖືກແລ້ວ. ເພິ່ນມາຕວດຢູ່ພີ້ກໍ 20 ປາຍ. ວ່າຢູ່ນີ້ບໍ່? ເອີ ຢູ່ນີ້ແຫຼະ. ວ່າຊິມາກວດອີກນະ. 20 ປາຍ. ວ່າຊິມາເຕີມຢູ່ນີ້ອີກນະ. ໂອ້ຍ ບໍ່ ບໍ່ໄດ້ເຕີມ. ບອກເພິ່ນ ເພິ່ນບອກວ່າເລືອດຈັກເປີເຊັນ ເປີເຊັນຫັ້ນນະ. ເອີ ແນວອື່ນກໍດີເບິດຢູ່ ແນວອີ່ຫຍັງ. ຄືເພິ່ນທັນໄດ້ເຈາະເລືອດດີມານີ້. ບໍ່ທັນເຈາະບໍ່? ເດ້. ຈັກແລ້ວ ເພິ່ນອັນ ຕອນນັ້ນເພິ່ນເອົາເຈົ້າໄປ ບໍ່ໄດ້ ບໍ່ທັນເຈາະບໍ່? ເອໂກຕິ ເພິ່ນເອໂກເບິ່ງ. ເອໂກເລີຍ. ເອໂກກໍຈັກຄືກັນ. ເຂົ້າກັບໝໍອ້າຍ ຖາມອ້າຍແຫຼະ ເຫັນ. ບໍ່ແມ່ນເພິ່ນແທງແລ້ວມັນລືມບໍ່? ບໍ່. ເຫັນວ່ານີ້ ຍັງວ່າບໍ່ລີມານຳຫຼັງ. ເພິ່ນກໍຊິຕວດເຫັນນຳຫັ້ນແຫຼະ. ແຊບແທ້ຕິ. ໂດຍ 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 ໄດ້ກິນເຂົ້າ ກິນເປັນໝູ່ແລ້ວກັນ. ໂຍກິນ. ບໍ່ແຊບປານໃດ. ສົມຄົນປ່ວຍ ບາບຄົນໄຂ້. ສີດຢາບໍ່ຢາກ? ບໍ່ ຍັງບໍ່ເຕີມຢາ ໃຫ້ແມ່ກິນກ່ອນກໍໄດ້. ແມ່ກິນ ກິນ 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 ກິນຄ່ອຍໆລອງລົງກະ ຈິງໆຕາມຫຼັກຄົນເປັນໄຂ້ ຄົນເປັນກະເພາະນີ້ ເພິ່ນບໍ່ໃຫ້ກິນແໜ້ນບາດດຽວນະ. ຄື ເອົາໄດ້ຊະ. ເອົາ ຢ່າເພິ່ນເກັບໄປເນາະ ເພິ່ນຊິບໍ່ເກັບໄປບໍ່? ມັນຊິແໜ້ນທ້ອງ. ກິນໃຫ້ເຈົ້າອີ່ມຫັ້ນແຫຼະ. ອີ່ມແລ້ວ. ເອົາ ກໍແມ່ນແຫຼະ ຕາມຫຼັກມັນກິນເທື່ອລະໜ້ອຍ. ກິນ ເພິ່ນແນະນຳໃຫ້ແມ່ນ້ອງຢູລີກະ ອີ່ມແລ້ວນີ້ ຈັກໜ້ອຍກິນອີກນີ້ນະ ກິນເລື້ອຍໆ ເລື້ອຍໆນະ ບໍ່ໃຫ້ອືດບາດດຽວ. ກິນນະ. ມັນກໍບໍ່ໄດ້ຢາກປານໃດເນາະ. ສະດວກສະບາຍຢູ່ ຢູ່ໃກ້ໆຕະຫຼາດນີ້ ຍ່າງໄປໂລດ ຢາກຫຍັງກໍໄດ້ ຕ້ອງມີລົດມີລາ. ເອົາ ກິນຕໍ່ບາດນີ້ຕຸ. ກິນຕໍ່. ເອີ ຊະ ກໍແມ່ນເນາະ ເຈົ້າຍັງນ້ຳຢູ່ບໍ່? ບໍ່ໄດ້. ບໍ່ ເອົາລົງກ່ອນ. ພໍແລ້ວບໍ່ນ້ຳ? ອັນໄວ້ທາງຫົວລາວບໍ່ມີ. ປຶບ ໂອ້ ຄັກເນາະ. ເອີ ກັນເຂົ້າໃໝ່ຕະກີ້ກັນວ່າມັນເປັນຫຍັງຄືເປັນສອງຊັ້ນກັນ ໂອ້ ແລ້ວມັນບໍ່ໄດ້ໂຕກິນເຂົ້າ. ເຮັດແບບນີ້ເລີຍເນາະ ກໍຄັກຢູ່ພີ່ນ້ອງ. ໄປເຂົ້າມາເບິ່ງໃໝ່ຕະກີ້ວ່າມັນຄືເປັນສອງຊັ້ນ ມັນຊິດຶງເທິງວ່າ ດຽວເບິ່ງ ນີ້ເພິ່ນມາເຫັນເປັນໂຕສອງຊັ້ນ ເຫັນເພິ່ນກິນເຂົ້າ. ຫ້ອງ ເພິ່ນວ່າຫ້ອງລະ 500,000 ພີ່ນ້ອງເອີຍ ຖືວ່າທຳມະດາ ເງິນໄທກໍປະມານ 800 ບາດ ປະມານນີ້ແຫຼະ ທຳມະດາຢູ່. ຢູ່ຫ້ອງດຽວນັ້ນນະ 3,200 ຄືນໜຶ່ງ ຖືກສຸດແລ້ວແມ່ນ ຢູ່ໂຮງບານຟິນທີ່ໄປລ່າສຸດ 5,000 ກໍມີ 7,000 8,000 ກໍມີ ໝື່ນກວ່າບາດກໍມີຄືນໜຶ່ງ ຄ່າຫ້ອງຕໍ່ຄືນ. ອັນນີ້ກໍໂອເຄຢູ່ພີ່ນ້ອງ ໄດ້ແລ້ວ ນອນໄດ້ຢູ່ສີ່ຫ້າຄົນ ທຳມະດາຢູ່. ມີໂຊຟາອັນໜຶ່ງ ເພິ່ນເອົາຕຽງມາໃຫ້ພ້ອມ. ຕຽງ ໂຊຟານີ້ເອົາລົງມາໄດ້ບໍ່? ໄດ້ບໍ່? ໄດ້ ໄດ້. ມາກັນ ເຮົາຖືເກີບ ມັນຢາກໜຽວເດ້ ຈັກເປັນຫຍັງເນາະ. ສະບາຍດີເດີເອື້ອຍເດີ ກັບພໍ່ຕູ້. ສະບາຍດີ. ມາສີ່ເນາະ ບ່າວລີມານຳຫຼັງ ສີ່ຫ້າ ກໍມີຕູ້ຄືເກົ່າ ຫ້າຄົນຄືເກົ່າ. ເອົາລົງແບບໃດ? ນີ້ກັນນັ່ງ. ມັນແກ່ບໍ່? ໄດ້ ໄດ້ບໍ່? ບໍ່ໄດ້ນະຕອນນີ້. ໄດ້ແລ້ວວ່າ. ແກ່ມາຕົວນີ້ກໍເລີ່ມຊິໄດ້ບໍ່? ແກ່ມາຊິໄດ້ເນາະ. ອໍ ນີ້ເດ້ນີ້ ແມ່ນບໍ່? ອໍ ແກ່ມາຊິໄດ້. ອໍ ນີ້ເດ້ ອໍ ນອນລົງຊິບໍ່? ເອີ ນັ້ນແຫຼະ. ອໍ ເອົາລົງຂະໜາດນອນ. ມັນຈະອີງໄດ້ຊະເນາະ. ຈະອີງກໍຂຶ້ນ ໂດດຂຶ້ນ. ອີງມາເຕັງພີ້ບໍ່? ເອີ ໂອ້ຍ ງ່າຍໆນີ້. ກໍນອນໄດ້ຜູ້ດຽວຄືເກົ່າຫັ້ນແຫຼະ. ຜູ້ດຽວຫັ້ນແຫຼະ. ສອງຄົນບໍ່ໄດ້. ເອົາລົງມັນນັ້ນຊິນະ. ມັນຕິດສະບາຍຊັ້ນຊະ. ຢາດົມມາດົມ ຢາດົມ ຢາດົມໄປ. ນີ້ເລີ່ມຍັງດົມຢາແລ້ວເດ້. ເຈົ້າ. ມັນເຂົ້າລົງ ເຂົ້າລົງຫາຢາແລ້ວບາດ. ນອນຫຼັບສະບາຍ ໄຄເນາະ ຮ່າງກາຍກໍຈະໄຄຂຶ້ນ. ຫຼັບແລ້ວກໍມັນຊ່ຳເນາະ. ແນວອື່ນກໍດີເບິດຢູ່ ເພິ່ນວ່າກີ້ນີ້ກະມີແຕ່ຂາໄຕຄືເກົ່າຫັ້ນແຫຼະ ມັນຍັງອັກເສບຄືເກົ່າຫັ້ນແຫຼະ ກັບອັນກະເພາະເປັນຕິດເຊື້ອ. ເພາະຕິດເຊື້ອນີ້ບໍ່ຍາກດອກ ຮັກສາໄດ້. ແມ່ເຖົ້າກໍຍັງຕິດເຊື້ອຍັງໄດ້. ນອນກ່ອນ. ບໍ່ປວດຄໍບໍ່? ພໍດີບໍ່? ເອົາຂຶ້ນອີກ. ຂຶ້ນອີກຕົວນີ້. ຂຶ້ນໄດ້. ແລ້ວລາວວ່າພໍດີ. ພໍດີບໍ່? ລັກສະນະມັນ ລັກສະນະຂາມັນດີ. ຫື ຫັ້ນເດ. ນະ ຮຽບຮ້ອຍ. ເຂົາແຮງເສັດຫຼຸດຈອດວ່າ ທີ່ໝໍຖາມມາຕອນທີ່ຍັງຮຽບຮ້ອຍ. ເພິ່ນເອົາຢາຂັບລົມ ເພິ່ນເອົາຢາໄລ່ລົມໃຫ້ເພິ່ນວ່າ. ອັນນີ້ກໍຍັງບໍ່ຄ່ອຍດີຂຶ້ນ ວ່າ ອຸ້ຍ ລາວວ່າ ເຮັດກັນບໍ່ນີ້ລາວວ່າ ຍັງບໍ່ຄ່ອຍດີຂຶ້ນນີ້ນະ. ເອົ້າ ຕົກໃຈເນາະ. ບີບໄປບີບມາ ອວດ. ນັ່ງຢູ່ໃກ້ໆຫັ້ນນະ ຈົນສະເທືອນເບິດ. ມັນຕົດທ້ອງນະ ມັນຕົດທ້ອງແລ້ວນະ. ໂອ້ ເພິ່ນກໍຕົດເປະໆເດ້ ອວດ ອຸ້ຍ ລາວວ່າ ຫົວບໍ່ດີ ເປັນແຕ່ຫົວລາວດີຂຶ້ນ. ເມື່ອຕົດເປະເປະເປະ ຂ້ອຍຕົດກໍເປະເປະ ເຈັບເດ້ ບໍ່ໃຫ້ບີບ ຢ້ານວ່າອັນນັ້ນ ແຕ່ວ່າເພິ່ນເຮັດເປະເປະ ວ້າວ ວ້າວເດ້. ໃຫ້ເດ້ຢູ່ ຮະ ຂ້ອຍເວົ້າພາສາຢູ່ວ່າ ຊິເປັນພາສາ ເກັບສຽງໝົດອັນນີ້ນະ ປິດໄປແລ້ວ. ມັນບໍ່ອອກເນາະ. ບໍ່ໄດ້ອອກເດ້. ເດີ ເດີ ກິນໄດ້ບັດນີ້ ກິນໝົດໂຕ ກິນແທນກັນ. ສົມນະ ສົມແທ້. ແຟນມາເວົ້າໃນຕູ້ກິນ ເພິ່ນກິນໝົດ ຕູ້ຕໍ່ ກິນຊື່ ໄຂ່ລວກກໍພໍດີກິນ. ຢອດນ້ຳອີກ. ນັ້ນແມ່ນ ແຊບເດ້ ແຊບຢູ່. ກິນຊ່ອຍເນາະ. ຊຸດບໍ່ນີ້ ເອີ ເອີ ໂຕະກິນເຂົ້າເນາະ ພໍດີງາມເລີຍ. 28 ບໍ່ເອົາເບິດບໍ່? ມັນຊື້ບໍ່ກິນເລີຍຕິ? ແຕ່ຢູ່ນີ້ແຫຼະ ຕະຫຼາດນີ້ແຫຼະ ຊື້ສູ່ກັນກິນ. ນີ້ເດ້ ເອື້ອຍກິນນີ້ແຫຼະ ກິນບໍ່? ກິນໄດ້ເບິດເດ້ນີ້ ນີ້. ຮະ ຈ່າຍບໍ່? ເອີ ຈ່າຍກໍຈ່າຍ ເປັນຫຍັງ? ໂຮງແຮມຫັ້ນນະ. ກິນເບິ່ງດູ ແຊບຈັກ ຢູ່ໂຮງໝໍ ກິນຢູ່ໂຮງໝໍ. ກິນເຂົ້າເນາະ. ກິນເອົາ ຂະໜົມນອກບ້ານເນາະ ແຊບເດ້ນີ້. ຂອງນອກບ້ານເນາະ. ໄດ້ 5,000 ຂຽນໄວ້ຢູ່. ກິນແລ້ວກໍເອົາເງິນເຮົາເສຍໄປຫັ້ນ. ດຽວນີ້ຄືຊິແພງແທ້ 12 ແມ່ນບໍ່? ເອີ ມັນເປັນອັນນັ້ນ. ເອີຍ ຊິແພງຊິ 2,000 ກິນໂລດ ໂລດ ໂລດ ເສຍໄປຫັ້ນເນາະ. ລົດນີ້ກໍແຊບນີ້ ຊັອກໂກແລັດ. ນຶກວ່າເພິ່ນໃຫ້ຟຣີນຳ ບໍ່ແມ່ນເນາະ. ໃນຕູ້ເຢັນກໍມີໄດ໋. ໂອ້ ໂອ້ ມີນົມປ່ຽວພ້ອມ. ນີ້ກິນແລ້ວນີ້ ເພິ່ນລືມນະ. ເພາະວ່າໃຫ້ປະຕູນະ. ບໍ່ຢາກເຂົ້າໄປຊື້ຂ້າງນອກແລ້ວນຳ. ກໍໄດ້ ໂຄກກໍມີ. ຖ້າມີ M100 ປະຕູຄັກອັນນີ້ເນາະ. ຂ້ານອກແນ່ M100 ກະທິງແດງ. ອ່ະ ຍັງລະຍະ ບໍ່ ອ່ະ ສະບາຍດີເດີ ເນາະ. ສາວທອງມານຳຮອບນີ້ພີ່ນ້ອງເອີຍ. ກິນ ກິນ ເອົາບໍ່ນ້ຳ ກິນແລ້ວນະ ແລ້ວກໍຈັ່ງຈ່າຍ ເອົາໄປໃຫ້ເອື້ອຍນຳ. ໂຄກເອົາບໍ່ ໃຫ້ປະຕູບໍ່? ໂຄກຂອງລາວ. ແຊບເດ້ ກິນຢູ່ໂຮງໝໍ. ແຕ່ກໍເປັນໂຄກ. ແຊບບໍ່? ແຊບ. ເອີ ມັນອອກເຄັມໆ ມັນໆ. ຄົນອ້ວນມັນມັກຂອງຫວານແລ້ວດອກ ຄືກັນແຫຼະ ຄັນເຮົາກິນເຮົາກໍຊິກິນຕົວນີ້ ເອີ ຄືກັນ. ບໍ່ເຄີຍເລືອກຕົວນີ້ ນ້ອງໃຫ້ອັນນີ້ ອັນນີ້ຈັກຄືຮັບໂຕທີ່ແບບວ່າເພິ່ນໝາຍຕາຍນະ. ເຮົາກໍແຊ່ໄວ້ ເຮົາກໍເອົານ້ຳເຢັນ ນ້ຳຕົວນັ້ນນະ ຂອງຟຣີຕົວນີ້ ເປັນຟຣີຄ່າ. ອັນນີ້ກໍ 12,000 ເນາະ ເປັນສະແຕັມເລີຍ. 2,000 ມັນມີຢູ່ເປັນໂຮງແຮມ ບາງທີ່ກໍເປັນແບບນີ້ແຫຼະ ແບບທີ່ລະ ເອີ ໂຮງແຮມ ຫໍພັກ ເຮົານຶກວ່າເພິ່ນແຖມ ບໍ່ແມ່ນ ແລ້ວມາຄິດເງິນຫຼັງ. ເດັກກາແຟບໍ່ ມັນກໍກົມຈິງ. ອັນນີ້ກໍແມ່ນບໍ່? ເພິ່ນໄດ້ກິນນະ. ແຖມບໍ່? ແຖມຊື່ຕິ ກິນຟຣີ. ໝໍ້ຮ້ອນກໍມີ. ມີຄົບເບິດແຫຼະພີ່ນ້ອງ ເອກະຊົນນັ້ນນີ້ແຫຼະ ດີເບິດ ມີເບິດ. ແລ້ວໄປຈ່າຍເງິນເພື່ອຕື່ນ ຈ່າຍໄປແລ້ວ 2 ລ້ານປາຍກີ້ນີ້. ຍັງຈ່າຍແລ້ວ 2 ລ້ານປາຍ. ແມ່ນ ເພາະວ່າມັນແພງນຳຄ່າເອັກໂກເອັກເກຫັ້ນແຫຼະ. ມື້ຕໍ່ໄປກໍຊິທຳມະດາຢູ່ 2 ລ້ານປາຍ ປະມານ 3,000 ກວ່າບາດນີ້ແຫຼະພີ່ນ້ອງ. ບ່າວຈຽງເພິ່ນຈ່າຍໄປກ່ອນລະອີ່ນີ້. ຊິລະເປັນຫຍັງ ກໍໃຫ້ມັນເຊົາ. ເຈັບຫົວບໍ່? ຜົມຫົວ ມີການເດີນຕາ ປິດໄຟ. ເຈົ້າເປັນແນວໃດເຈົ້າກໍບອກໄດ້ແມ່ເດີ. ຫ້ອງແພດຫ້ອງໝໍເພິ່ນ. ເຈັບຫົວແມ່ນບໍ່ ບອກເອົາຕິ. ບໍ່ ກໍກົດຢູ່. ແມ່ນ ກໍຍັງວ່າອຸ່ນໃຈແດ່ພີ່ນ້ອງ ຢູ່ໂຮງໝໍກະ ບໍ່ເປັນຫຍັງ ເຮົາກໍເພິ່ນຢູ່ໃກ້ຫັ້ນນະ ຢູ່ເຮືອນບໍ່ໄດ້ແຕ່ນັ່ງເບິ່ງກັນຊື່ໆ. ໃຫ້ກະບິບຕິ ມັນກໍຢ່າມອງເຫາະ ດຽວ ມອງກັບອັນຫວານໄທເທົ່ານັ້ນລະບໍ? ນ້ຳເຂົ້ານ້ຳເກືອ ແຕ່ວ່າກໍບໍ່ໄດ້ໃສ່ຫຼາຍພີ່ນ້ອງ ໃສ່ພໍດີພໍງາມ ນ້ຳເກືອກໍໄດ້. ເຮືອນເຮົາບໍ່? ນັ່ງຢູ່ເຮືອນນີ້ ຄືນີ້ຄືແມ່ນບໍ່? ແມ່ນບໍ່? ແມ່ນບໍ່ແມ່ລຸງນາ? ກໍແມ່ນແຫຼະ ປ້າດາ ແມ່ລຸງຈັນລາ ລາວມາຢ້ຽມ ມາບໍ່ເຫັນໃຜຕິ ຍາດພີ່ນ້ອງກໍແຊວໆ ພີ່ນ້ອງມາຢ້ຽມຢູ່ເດ້. ອັນນີ້ກໍຄັນຢູ່ຫຼາຍມື້ນີ້ກໍມາຢູ່ດອກນີ້ ຄືວ່າແລ້ວໄກເຕີບຢູ່ບາງທີ. ຢູ່ລາວໄທຈ້າ ໄທລາວ ໄທລາວ ຢູ່ລາວໄທ ໂຮງໝໍໄທລາວ ລາວໄທ ໄທລາວ ເອີ ລາວແຫຼະ ໄທລາວ ຢູ່ນານາຊາດກັນ ໄທລາວຮາໂນ້ຍ ໄທລາວຄືກັນ ໄທລາວຮາໂນ້ຍ ຮາໂນ້ຍ ຮາໂນ້ຍ ຮາໂນ້ຍ. ໜ້ອຍ ຮາໂນ້ຍ ຫຼື ຮາໂນ້ຍ ຮາໂນ້ຍ ສະຫຼະໂອຍເດ້ ໂອຍ ນໍໂນ້ຍ ເອກໂນ້ຍ ໂທໂນ້ຍ ຮາໂນ້ຍ. ໄປຊະພີ່ນ້ອງ ມີແຕ່ໃຫ້ແມ່ເພິ່ນພັກຜ່ອນກ່ອນບັດນີ້ ແລ້ວກໍຊິຕິດຕາມອາການໃຫ້ພີ່ໃຫ້ນ້ອງເບິ່ງໄປນຳກັນເນາະ. ເພິ່ນກໍກອງນ້ຳໃຫ້ກິນ ໃຫ້ກິນບໍ່ເກີນປະລິມານນີ້ ກໍຄ້າຍໆກັບຢູ່ຝັ່ງໄທຫັ້ນແຫຼະ ໃຫ້ຕວງຍ່ຽວໄວ້ ເພິ່ນຢາກຮູ້ວ່າກິນນ້ຳໄປສ່ຳໃດ ແລ້ວຍ່ຽວອອກສ່ຳໃດຫັ້ນນະ ຄືກັນ. ອາການລາວກໍໂອເຄແດ່ແລ້ວ ເພາະວ່າເພິ່ນໃສ່ຢາໄປແລ້ວເບິດຫຼອດໜຶ່ງ. ອັນນີ້ນ້ຳເກືອຕົວນີ້ ມັນອືດທ້ອງ ແລ້ວເພິ່ນໃສ່ຢາຂັບລົມໃສ່ຫຍັງໃຫ້ ມັນກໍຕົດ ມັນກໍຂັບລົມຫຍັງອອກ ແລ້ວກໍໄຄແດ່ຢູ່ ພີ່ນ້ອງເອີຍ. ກໍຟັງເບິ່ງນີ້ແຫຼະເນາະ ແນວໃດກໍໄດ້ ແລ້ວຈັ່ງວ່າກັນ. ໃຫ້ລາວພັກຜ່ອນກ່ອນ. ໄປຊະ ສະບາຍດີເດີ ສະບາຍດີ ພັກຜ່ອນບັດນີ້. ຈັ່ງວ່າກັນເດີພີ່ນ້ອງເດີເນາະ. ຝາກຕິດຕາມ ແລ້ວຈັ່ງຊິອັບເດດໃຫ້ເບິ່ງຕໍ່ໄປ. ໂດຍ.